ຫວານບໍ່? ອັນນີ້ເປັນຕົວແທນອາຂ່າຈາກເມືອງເມິງເດີ. ສະບາຍດີ. ອັນນີ້ເປັນຊົນເຜົ່າລືແມ່ນບໍ່? ອັນນີ້ເປັນ Hey hey baby ບໍ່ຈື່ລະ. ຈື່ລະ ຈື່ ໃຜບໍ່ຈື່. ມຶງເອົາຜົວລະ. ເອົາແລ້ວ. ຢູ່ໃສ? ນີ້ເຈີໝູ່ສະໄໝຮຽນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາຂ່ານ້ອຍ. ນະຕອນນີ້ເຮົາຢູ່ທີ່ແຄມໂຂງເນາະ ແຄມໂຂງ ຢູ່ທາງອັນສາມຫຼ່ຽມທອງຄຳນີ້. ຖ້າປິ່ນໄປທາງພຸ້ນກໍຈະເປັນອຳເພີຊຽງແສນເດີ. ຄືຕອນນີ້ເຮົາຊິໄປງານເທດສະການດອກງິ້ວບານຄັ້ງທີ 21 ເນາະ ທີ່ຂຶ້ນໃນທຸກໆທີ 25 26 28 ຂອງທຸກໆປີເນາະ ຂອງເດືອນນີ້ເນາະ ເດືອນໜຶ່ງນີ້ເນາະ. ຕອນນີ້ເຮົາຊິເຂົ້າໄປ ຄືນີ້ເປັນວັນແລກເນາະ ທີ່ແບບວ່າເປັນທາງການໃນວັນທີ 26 ນີ້ ກໍຄືພາຍໃນງານຈະມີໂຊຕົວນາງງາມເນາະ ນາງສາວດອກງິ້ວບານ ກະຈະມີແບບວ່າເຄື່ອງໂອທັອບຕ່າງຂອງແຕ່ລະເມືອງເນາະ ມາໄປສະແດງໃຫ້ຄົນ ຈັ່ງໃດຊິພາທຸກຄົນໄປເບິ່ງຂ້າງໃນກັນເລີຍວ່າເປັນຈັ່ງໃດເນາະ. ດຽວໄປລຸ້ນນຳກັນ. ນີ້ ອັນນີ້ຈະເປັນແບບວ່າເຄື່ອງໂອທັອບຂອງແຕ່ລະເມືອງເນາະ ເຂົາມາຂາຍກັນຢູ່ນີ້ເດີທຸກຄົນເດີ. ອັນນີ້ຈະເປັນຂອງເຜົ່າພູນ້ອຍ. ສະບາຍດີ. ຈ້າ ສະບາຍດີ. ອັນນີ້ຈະເປັນເຄື່ອງອີ່ຫຍັງ ລອງແນະນຳໃຫ້ດູແດ່. ອັນນີ້ຊາຜົ້ງສາລີເນາະ. ອັນນີ້ຈະເປັນຊາຜົ້ງສາລີແມ່ນບໍ່? ແລ້ວ ຊາ 400 ປີ. 400 ປີ. ອັນນີ້ຈະເປັນຊາ 400 ປີ ເປັນແບບວ່າເຄື່ອງຂຶ້ນຊື່ສຽງໂດ່ງດັງຂອງຜົ້ງສາລີເລີຍ. ຖ້າເວລາຂຶ້ນໄປຜົ້ງສາລີຕ້ອງໄດ້ກິນຊາ. ອັນນີ້ຊາແດງ. ອໍ ມັນຈະມີເປັນປະເພດສີບໍ່? ອັນນີ້ຊາຂຽວ ອັນນີ້ຊາແດງ. ອັນນີ້ຊາຂຽວ ອັນນີ້ຊາແດງ. ໂດຍ. ນີ້ຄືຊາຂອງຜົ້ງສາລີເດີ. ແລ້ວກໍກິນເຫຼົ້າຜົ້ງສາລີພ້ອມເດີ. ຜູ້ແນະນຳ. ອັນນີ້ມີເຫຼົ້າຜົ້ງສາລີບໍ່? ໂດຍ. ອໍ ຊິມເບິ່ງ. ເຫຼົ້າຂອງເມືອງ. ເຫຼົ້າຂອງເມືອງ. ຈະເປັນເຫຼົ້າຂອງຜົ້ງສາລີເນາະ ຕ້ອງໄດ້ຊິມ. ເປັນເຫຼົ້າເຂົ້າເປືອກ. ເປັນເຫຼົ້າເຂົ້າເປືອກທີ່ເຂົາຕົ້ມກັນເອງບໍ່? ຕົ້ມກັນເອງ ເຮັດເອງ. ຕົ້ມກັນເອງ. ອ້າວ ອັນນີ້ມີຊາ ກິນເຫຼົ້າກໍຕ້ອງໄດ້ກິນຊາ. ມີສານເຄມີຫຍັງທັງໝົດ? ບໍ່ມີຫຍັງສານເຄມີ. ອັນນັ້ນປີ້ງກໍປັ້ນເອົາເອງເດ້ ຕຳເຂົ້າປັ້ນເອົາເອງ. ອັນນີ້ຈະເປັນນ້ຳຊາຂອງ 450 ປີໂຕນີ້ແຫຼະ. ເຈົ້າ. ແຕ່ວ່າໂຕນີ້ຈະເປັນສີ ອັນນີ້ສີເຫຼືອງນີ້ເນາະ. ຊິມຊາຜົ້ງສາລີເດີ. ອັນນີ້ຄືເຄື່ອງຫັດຖະກຳ ຕັ້ງແຕ່ວ່າເຄື່ອງໂອທັອບຂອງຜົ້ງສາລີເນາະ ຂອງເຜົ່າພູນ້ອຍເດີ. ແມ່ນ ຂອງເຜົ່າພູນ້ອຍ ແມ່ນແລ້ວ. ແຊບ ຂອງຊິມ. ຕົ້ມໄທຕ້ອງໄດ້ກິນນຳໄດ໋ ບໍ່ກິນບໍ່ໄດ້. ເຕືອນໃຈບໍ່ໄປ ດຳເນີນໄປ ເຂົ້າຕ້ອງແມ່ ແລະໄປເກີດໂຫຍປີນ ປີລະ. ເປົ່າແຄນເປັນບໍ່ນ້ອງ? ມັນບໍ່ອອກເຈົ້າ. ມັນບໍ່ອອກຫວາ? ເປົ່າເບິ່ງ ເປົ່າເບິ່ງ ເອົາບໍ່ອອກ. Hey, hey, baby. ບໍ່ຈື່ລະ? ຈື່ແລ້ວ ຈື່ ໃຜບໍ່ຈື່? ມຶງເອົາຜົວລະ? ເອົາແລ້ວ. ຢູ່ໃສ? ນີ້ ເຈີໝູ່ສະໄໝຮຽນ ມ.5 ມ.6 ມ.7 ນຳກັນເດີ ສະໄໝຮຽນຢູ່ໃສເຮົານະ? ອຸດົມໄຊ ໂຮງຮຽນຊົນເຜົ່າເດີ. ເອົາ ບໍ່ຄິດວ່າຊິໄດ້ເຈີມື້ນີ້ເລີຍ. ກໍມາສະແດງ. ເອົາລູກລະ? ລູກສອງຄົນ. ຜູ້ໃດຜູ້ໜຶ່ງລະ? ຜູ້ຊາຍຄົນໜຶ່ງ ຜູ້ຍິງຄົນໜຶ່ງ. ຜູ້ໃດຜູ້ໜຶ່ງ? ຫາກໍໄດ້ 4 ເດືອນ. ເອົາເມຍໃສ? ເອົາຢູ່ເມືອງສິງ ແຕ່ວ່າມາຢູ່ພີ້ເດ້ ມາຢູ່ບໍ່ແກ້ວຄືກັນ. ອັນນີ້ເປັນເຜົ່າລະເມັດເດີ. ແຕ່ກີ້ນີ້ຕອນຮຽນນຳກັນຂີ້ດື້ ຂີ້ດື້ ຜູ້ນີ້ໄດ້ລູກສອງແລ້ວ ບໍ່ໄດ້ເຈີກັນດົນເນາະ. ຈັກປີແລ້ວ? ອາຍຸນີ້ ບໍ່ໄດ້ເຈີກັນໄດ້ 9 ປີແລ້ວ. ຕັ້ງແຕ່ຈົບ ມ.7 ເຮົາບໍ່ໄດ້ເຈີກັນເລີຍ. ໂດຍ ໄດ້ 9 ປີ. ບໍ່ໄດ້ໄປຮຽນຕໍ່ ບໍ່ໄປຮຽນ. ບໍ່ ບໍ່. ກູຫາກັບມາ ໄປວຽດ 5-6 ປີພຸ້ນ. ລາວເປັນປະຊາຊົນໄດ້. ຄືກັນ ຄືກັນ ແຕ່ວ່າເຮັດອັນນັ້ນ. ຊີມແມ່. ໄດ້ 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 ໄດ້. ລາວໄຮ. ອັນນີ້ແມ່ນລາວໄຮບໍ່? ລອງຊິມເດີ. ອັນນີ້ເຫຼົ້າໄຮ່ຂອງຊົນເຜົ່າ ລະເມດ ລະເມດເດີ ລະເມດ ຫຼືວ່າລະເມດເນາະ. ລະເມດບ້ານຫຼັງ. ເອົາ ບໍ່ຫວານຄືເຂົາກິນຢູ່ຫຼັງຫ້າງ. ອັນນີ້ເປັນລົດຊາດຫຍັງນີ້? ໂຕນີ້ຢາກສົ້ມໆເດີ. ເກືອບບໍ່ຈື່ ແຕ່ວ່າເບິ່ງໄກໆມາເປັນເບິ່ງ ຫຼາຍບໍ່? ອັນນີ້ຫວານ ອັນນີ້ ອັນນີ້ແມ່ນຈະເອົາໄປກິນຫຼັກຫ້າແລ້ວ ຕົກຫ້ອງນ້ຳ. ທຸກຄົນ ຕອນນີ້ເຮົາມາເຈີໝູ່ຮຽນນຳກັນ ສະໄໝຢູ່ອຸດົມໄຊ ຮຽນ ມ.5 ມ.6 ມ.7 ນຳກັນ ແລ້ວກໍມີເລື່ອງຕະຫຼົກໆຢ່າງໜຶ່ງຂອງລາວ ຄືໄປຫຼິ້ນຢູ່ບ້ານບໍ ໄປຫຼິ້ນຢູ່ບ້ານບໍ ໄປເຮືອນແມ່ຮັກຕະຫຼອດ ຕົກໜັກ ຕົກຜົມໜັກ. ເອົາໃຈເດີ. ເອົາປະນ້ອງ ເອົາປະ ປາສົ້ມອະ ເປັນເຫຼົ້າຂາວ. ຮະ ສະບາຍດີ. ອັນນີ້ເປັນຊົນເຜົ່າລືແມ່ນບໍ່? ອັນນີ້ເປັນ ອັນນີ້ຕ້ອງກິນນີ້ໃຊ່ໄໝ? ເຈົ້າແກ້ມ ເຈົ້າແກ້ມມະນີອຳພັນ ນ້ອງເບິດສີຕາດຳຍາມ ຍາມຄ່ຳຟ້າເດີນ້ຳອາຍ ໂອ້ຍລວຍ ຊ່ວຍເອີຍ ລູກຜູ້ໃດ ລູກຜູ້ໃດ ສັກບົດສອງບົດເລີຍ. ນັ້ນແລ້ວ ນ້ອງແກ້ວ ໂຄຍົດສູງ ໂອ້ຍ ຍອດຂອງ ຂໍບຸນຄຸນມາຮ່ວມນ້ອງ ດອກແມ່ດອກ ດອກເອີຍ ເຈົ້າດອກແມ່ດອກເອີຍ. ເຈົ້າດອກໝາກໄຟ ດຽວເຫັນນ້ອງກໍມາແຕ່ໄກ ຢາກຊິໄປເສຍລືມອ້າຍ ເອີ ເຈົ້າແກ້ມ ເຈົ້າແກ້ມມະນີອ່ອນອ່ອນ ແກ້ມນ້ອງມາອ່ອນສີໃບຢາ ໃນພາເດີລືມອ້າຍ. ມາດົນແລ້ວ ມາມື້ໃດ? ສຳຜັດໄດ້ ສຳຜັດໄດ້. ມື້ວານບໍ່? ອັນນີ້ເປັນຕົວແທນອາຂ່າຈາກເມືອງເມິງເດີ ເພາະວ່າຢູ່ບໍ່ແກ້ວຈະມີແຕ່ຢູ່ເມືອງເມິງ.